ເດີນທາງໄປໄທຄັ້ງແລກ ຊິໝົດງົບປະມານເທົ່າໃດທຸກຄົນ? ມື້ນີ້ສາວໝີກະຊິພາທຸກຄົນໄປໄທທຸກຄົນເນາະ, ດຽວມາເບິ່ງນຳດຽວເລີຍ. ມື້ນີ້ແມ່ນສາວໝີກະໄປພ້ອມເອື້ອຍສອງຄົນທຸກຄົນ. ສາວໝີກະຊິເລີ່ມເລົ່າຈາກຕັ້ງແຕ່ມື້ສາວໝີໄປເຮັດບັດທຸກຄົນ. ຕອນນີ້ແມ່ນສາວໝີລົງສະຫວັນ ໄປແລ່ນພາສປອດ, ນ້າບ່າວພົມມາພາໄປທຸກຄົນ. ໄປຮອດສະຫວັນຕອນ 9 ໂມງ ກະລໍຖ້າຄິວຈົນຄ່ຳທຸກຄົນ, ຈົນ 3 ໂມງຍັງໄດ້ສຳພາດເນາະ. ເຮົາກະຈົນເມື່ອຍນັ່ງຖ້າ, ຄົນຫຼາຍທຸກຄົນ, ຄົນເຕັມອັນຫໍເລີຍ, ຄົນເຕັມອັນແບບວ່າບ່ອນທີ່ເຮົາໄປສຳພາດບັດຫັ້ນນະ. ບັນຍາກາດກະຊິປະມານນີ້ທຸກຄົນເນາະ. ຢູ່ທາງແຂວງສາວໝີນະ ຄົນໄປເຮັດບັດນະ ຈົນບໍ່ມີຮອດບ່ອນນັ່ງທຸກຄົນເບິ່ງ, ຊິງດຽວໄປເນາະ. ຍາມເຮົາກະ ສາວໝີກະຍັງບໍ່ທັນເຄີຍອັນອອກນອກປະເທດຈັກເທື່ອທຸກຄົນເນາະ. ເຮົາກະກ່ອນຊິໄປກະໄປແລ່ນພາສປອດ ໄປກັບນ້າບ່າວ, ຂາເມືອກະແວ່ຊື້ໝູປີ້ງນຳທາງເມືອກິນເນາະທຸກຄົນເນາະ. ອັນນີ້ກະຢູ່ເມືອງອາດສະພອນ. ສາວໝີອັນໄປສຳພາດບັດກະໃຊ້ເວລາ 1 ເດືອນ ບັດກະອອກທຸກຄົນ. ມື້ບັດເຮົາອອກແລ້ວກະແລ້ວ ກະຮອດມື້ເດີນທາງທຸກຄົນ. ມື້ນີ້ກະເດີນທາງໄປໄທເລີຍນະທຸກຄົນນະ. ຂີ່ລົດໂດຍສານຈາກບ້ານເຮົາທຸກຄົນນີ້ ລາພີ່ລານ້ອງ ລາແມ່ລາເມກ່ອນທຸກຄົນເນາະ. ນີ້ເຮົາກະຊິຂີ່ລົດໂດຍສານບ້ານເຮົານີ້ລະ ໄປຂ້າມດ່ານ ໄປລົງຢູ່ສະຫວັນທຸກຄົນເນາະ, ໄປຂ້າມດ່ານຢູ່ຂົວມິດຕະພາບໄທລາວແຫ່ງທີ 2 ອັນຈະມີຂ້າມຢູ່ສະຫວັນນະເຂດໄປມຸກດາຫານທຸກຄົນເນາະ. ເຮົາກະຄ່ອນຂ້າງທີ່ຈະເມົາລົດທຸກຄົນ, ຂີ່ລົດໂດຍສານຈາກບ້ານອອກໄປກະນອນຈົນຮອດເຊໂນທຸກຄົນເອີຍ. ສາວໝີນະ ຄົນມີຊຸຂີ່ລົດໃຫຍ່ນະທຸກຄົນ, ເມົາລົດ. ແລ້ວກະຕອນນີ້ກະແມ່ນມາຮອດດ່ານແລ້ວທຸກຄົນເນາະ. ຕອນນີ້ກະລໍຖ້າລົດມາຮັບຂ້າມຝັ່ງໄປຝັ່ງໄທທຸກຄົນ. ຕອນນີ້ຖ້າຢູ່ດ່ານເນາະ. ອັນນີ້ກະເປັນທົງແຊກ. ຕອນນີ້ກະຂຶ້ນລົດຂ້າມມາອັນຝັ່ງໄທແລ້ວທຸກຄົນເນາະ. ໂດຍການທີ່ແບບວ່າເຮົາກະບໍ່ໄດ້ເຄີຍໄປທາງເລີນະທຸກຄົນ, ເຮົາກະໄປ ໃຄແຕ່ໄດ້ຄູ່ທຸກຄົນເນາະ, ມານຳເອື້ອຍ ແລ້ວກະໄປຕາມເພິ່ນເບາະ ແລ້ວກະໄປຕາມເພິ່ນເລີຍເນາະ. ມີຮູ້ຈັກພີ່ເລີນະທຸກຄົນນະ, ແຕ່ກະໃຄທີ່ແບບວ່າເຮົາໄດ້ຄູ່ນະທຸກຄົນເນາະ. ໄປກັບພີ່ນ້ອງບ້ານເຮົາລະ ເພິ່ນມາອັນງານດອງອ້າຍເພິ່ນ ເພິ່ນກັບໄທກະກັບພ້ອມເພິ່ນເລີຍທຸກຄົນ. ໄທກັບລາວເປັນພາສາບ້ານດຽວກັນທຸກຄົນ. ແລ້ວກະມາຮອດມຸກດາຫານທຸກຄົນ, ກະນັ່ງລໍຖ້າລົດອີກ ອັນ 6 ໂມງແລງທຸກຄົນ. ຈະມີໄດ້ຄິວລົດ 6 ໂມງແລງອອກໄປລົງໝໍຊິດເນາະທຸກຄົນເນາະ. ສາວໝີຂ້າມດ່ານຢູ່ປະມານ 10 ໂມງ 11 ໂມງ ແລ້ວກະມາຮອດພີ້ກະປະມານ 12 ໂມງທຸກຄົນ. ມານັ່ງຖ້າຢູ່ນີ້ກະລໍຖ້າອີກ 6 ໂມງແລງຍັງໄດ້ເດີນທາງທຸກຄົນ. ນີ້ຕອນນີ້ກະ 6 ໂມງ ແລ້ວກະຂຶ້ນລົດ ອັນລົດໃຫຍ່ປະມານນີ້ເລີຍທຸກຄົນນີ້. ໂອ້ ສາວໝີກະເມົາລົດທຸກຄົນເນາະ ຫາສອງສາມເທື່ອ. ແລ້ວກະໃນລະຫວ່າງນີ້ກະມີໄດ້ອັດຄລິບເລີຍທຸກຄົນ. ຄິວແບບວ່າ ຈັກມັນເປັນແນວໃດນະ ອະທິບາຍບໍ່ຖືກທຸກຄົນ. ຄິວລົດ ເມົາລົດຫັ້ນນະ ທັງຫ້າ. ແລ້ວກະລະຫວ່າງຂີ່ລົດກະມີໄດ້ຖ່າຍເລີຍທຸກຄົນ ຈົນຮອດບ່ອນເນາະ. ສາວໝີຂຶ້ນລົດຈາກມຸກດາຫານມາລົງໝໍຊິດກະວ່າ 6 ໂມງນະ, ມາຮອດຕອນເຊົ້າທຸກຄົນ, ຕອນເຊົ້າໆຍັງບໍ່ທັນແຈ້ງ. ມາຮອດແລ້ວກະພັກມື້ໜຶ່ງ ແລ້ວມື້ທີສອງກະມາເຮັດງານເລີຍທຸກຄົນ. ອັນນີ້ກະເປັນໂຮງງານບ່ອນທີ່ສາວໝີເຮັດງານຢູ່ນະທຸກຄົນ, ກະເປັນບ່ອນແພັກເຄື່ອງສົ່ງຂອງ ອັນມີເສື້ອຜ້າ ມີເຄື່ອງໃຊ້ໃນຄົວເຮືອນຫຼາຍຢ່າງເນາະທຸກຄົນ. ສາວໝີເຮັດງານຢູ່ໂຮງງານຈັດຂອງທຸກຄົນ. ສຳລັບຄ່າໃຊ້ຈ່າຍກະໝົດ 1800 ກວ່າທຸກຄົນເອີຍ. ບໍ່ໄດ້ລວມພາສປອດເນາະ, ຕອນສາວໝີໄປເຮັດພາສປອດກະໝົດຢູ່ 1,400,000. ຈ້າງລົດໂດຍສານແຕ່ບ້ານມາລົງສະຫວັນກະ 70 ແລ້ວກໍຊື້ປີ້ລົດ ຈ້ຳກາຫຼາຍຢ່າງຢູ່ນະທຸກຄົນນະ. ມາແລ້ວກະຊື້ຊິມກະ 50 ບາດ ແລ້ວກະເຕີມເນັດອີກ 200 ບາດ ແລ້ວກະຈ້າງລົດຈາກມຸກດາຫານມາລົງໝໍຊິດກະ 500 ກວ່າທຸກຄົນ, 558 ບາດ. ແລ້ວກະຊື້ກິນກະໝົດ 90 ບາດ ແລ້ວກະຄ່າຫ້ອງນ້ຳກະ 10 ບາດ ແລ້ວກະຈ້າງອັນລົດຕູ້ກະ 70 ບາດ ແລ້ວກະມາຈ້າງວິນອີກຕໍ່ອີກ. ຈ້າງວິນຈາກບ່ອນທີ່ລົງລົດຕູ້ມາ 200 ບາດທຸກຄົນ. ປາໂທ້ ແພງແຮງ. ສາວໝີກະແບບວ່າບໍ່ເຄີຍຂີ່ຫັ້ນນະທຸກຄົນເນາະ, ແຕ່ວ່າເຮົາກະມີຮູ້ວ່າລາຄາເທົ່າໃດນະ ກະເລີຍໄດ້ໃຫ້ເພິ່ນໄປ 200 ບາດ. ຄ່າເສຍຫາຍເຮົາກະເບິດຫຼາຍເຕີບທຸກຄົນເນາະ. ດຽວສາວໝີຊິມາເລົ່າຕໍ່ອີກນະທຸກຄົນນະ. ພົບກັນໃນຄລິບຕໍ່ໄປ.